ດີຍາມຄ່ຳເນາະ, ຮ້ານບໍ່ອິງຊີ້ນດາດ ເຮົາຈະມາສອນວິທີເຮັດໄຂ່ພະໂລ້ເນາະ, ງ່າຍໆ ພີ່ນ້ອງ. ສ່ວນປະກອບກໍສອງສາມຢ່າງເນາະ. ເອົາ ເຮົາມາເບິ່ງກັນເລີຍ ມີຫຍັງແດ່. ນີ້ເນາະ ນ້ຳດື່ມເນາະ, ໄຂ່ທີ່ຕົ້ມສຸກແລ້ວ, ຊີ້ນໝູໜ້ອຍໜຶ່ງ, ຜົງປຸງລົດ, ນ້ຳຕານ, ພິກໄທ, ສ່ຳນີ້ແຫຼະພີ່ນ້ອງເນາະ. ແລ້ວກະມາເບິ່ງຂັ້ນຕອນເລີຍເນາະ. ເຮົາຈຽວນ້ຳຕານກ່ອນພີ່ນ້ອງ, ນ້ຳຕານລົງເລີຍ ໃສ່ເຄິ່ງໜຶ່ງເນາະ. ສຳຄັນນະໂຕນີ້ເນາະ, ເຮົາຢາກໄດ້ແດງຫຼືບໍ່ແດງເນາະ. ຂັ້ນຕອນຈຽວນ້ຳຕານນີ້ພີ່ນ້ອງ ໃຫ້ມັນແດງ. ຖ້າເຮົາຈະຕ້ອງການແດງເຂັ້ມ ເຮົາກໍຕ້ອງຈຽວໃຫ້ມັນໄໝ້ເນາະ. ຖ້າຕ້ອງການແດງອອກເຫຼືອງ ແດງອົມເຫຼືອງ ເຮົາຕ້ອງຈຽວແບບພໍປະມານເນາະ. ຈັກໜ່ອຍມາເບິ່ງນຳກັນເນາະ. ກຳລັງຊິໄດ້ທີ່ ຂ້າພະເຈົ້າຈະເອົາສີແດງໆເຂັ້ມເນາະ. ໃຫ້ສັງເກດເບິ່ງນ້ຳຕານເຮົາ ໃຫ້ມັນກົດ ເລີ່ມໄດ້ສີແລ້ວ. ທ່ານຕ້ອງຄົນຕະຫຼອດໃຫ້ນ້ຳຕານມັນແຕກ. ເລີ່ມໄດ້ທີ່ແລ້ວພີ່ນ້ອງ. ເຕີມນ້ຳເລີຍ. ສີນ້ຳຕານມາແລ້ວບາດນີ້. ນ້ຳກໍປະມານເຄິ່ງລິດ ບໍ່ໄດ້ພີ່ນ້ອງ ບໍ່ຮອດເຄິ່ງລິດດອກ. ຈອກໃຫຍ່ໜຶ່ງ ປະມານ 300-400 ຊີຊີ 300-400 ມິລລິລິດເນາະ. ຈາກນີ້ເຮົາເອົາໄຂ່ກັບຊີ້ນລົງຄ່ຽວກ່ອນພີ່ນ້ອງ, ຈະໄດ້ນ້ຳຫຼາຍ ໄດ້ນ້ຳຫຼາຍຈະເຕີມນ້ຳຫຼັງເນາະ. ຕອນນີ້ກໍເຫຼືອງ ເລີ່ມເຫຼືອງ. ຕາມດ້ວຍຂ່າ ຂ່າອ່ອນ ຊອຍບາງໆ ເທົ່ານີ້ແຫຼະ ເຄື່ອງປຸງ. ຖ້າເບິ່ງສີສັນອີກ 5 ນາທີແລ້ວ. ໝໍ້ຄົດໄດ້ໜ້ອຍໜຶ່ງ ເຮົາກໍໃສ່ເຄື່ອງປຸງເລີຍເນາະ, ຜົງປຸງລົດໃສ່ເລີຍ ສອງບ່ວງໃຫຍ່ ກະພິກໄທເນາະ. ກະຄັນຜູ້ໃດມັກແຄຣອດກະໃສ່ໄດ້ພີ່ນ້ອງ ຫຼືມັນຝຣັ່ງກະໄດ້. ອັນນີ້ຂ້າພະເຈົ້າເຮັດກິນສ່ວນໂຕຊື່ ບໍ່ໄດ້ເນັ້ນຫຍັງຫຼາຍ, ເຮັດງ່າຍໆ ພໍກິນແລງພີ່ນ້ອງ. ຖືວ່າສຳເລັດເນາະ. ສີສັນກະ ເພາະວ່າຂ້າພະເຈົ້າບໍ່ຕ້ອງການມັນໄໝ້ຫຼາຍເນາະ, ມັນສີແດງໆ ແບບແດງອົມເຫຼືອງເນາະພີ່ນ້ອງ. ກະປະມານນີ້ແຫຼະເນາະ, ພ້ອມເສີບໄດ້ແລ້ວພີ່ນ້ອງ. ອັນນີ້ສູດນີ້ຫຼີກລ່ຽງແປ້ງນົວພີ່ນ້ອງ, ຂ້າພະເຈົ້າກໍເລີຍໃສ່ເຄື່ອງປຸງສຳເລັດຮູບຫັ້ນເນາະ. ໂອເຄ ພ້ອມເສີບໄດ້. ຂອບໃຈທີ່ຕິດຕາມເນາະ ຊ່ອງອຸດ ດິດທະວົງເດີພີ່ນ້ອງ. ມື້ໜ້າງ່າຍໆເນາະ, ກະບາງເທື່ອຄົນເປັນ ຫຼືວ່າຄົນບໍ່ເປັນກະໃຊ້ສູດນີ້ລອງເບິ່ງເນາະ. ຖ້າຜູ້ໃດເປັນແລ້ວ ເກັ່ງແລ້ວ ເຮັດແຊບແລ້ວກະຄອມເມັນເຂົ້າມາໄດ້ເນາະ. ບາງເທື່ອຂ້າພະເຈົ້າກະປ່ຽນແປງ ຫຼືວ່າປັບປຸງໃຫ້ມັນຄັກຕື່ມອີກເນາະ. ອັນນີ້ເຮັດກິນເນາະພີ່ນ້ອງ. ການເຮັດຂາຍເຮົາກໍຈະມີມັນຝຣັ່ງ ມີແຄຣອດ ມີໃບຂີ້ຫູດ ຫຼາຍຢ່າງໃສ່ ເພາະວ່າເຮົາກໍໄດ້ເອົາໂຕນັ້ນໃສ່ໃນຖົງ ຫຼືວ່າໃສ່ໃນພາຊະນະເຮົາ ຄືເຮັດໃຫ້ມັນຫຼາຍເນາະພີ່ນ້ອງ. ອັນນີ້ເຮົາເຮັດກິນເນາະ. ເອົາ ຂອບໃຈຜູ້ຕິດຕາມເດີ. ໂຊກໝານລ່ຳລວຍໝົດທຸກຄົນພີ່ນ້ອງ. ສະບາຍດີ.